ນີ້ແມ່ນປະຫວັດສາດສາຍພົວພັນ ແລະ ການຮ່ວມມື. ນີ້ແມ່ນລາຍລະອຽດການຮ່ວມມືອັນໃກ້ຊິດລະຫວ່າງລາວກັບຈີນ. ຈາກຍານອະວະກາດທີ່ລຶກລັບ ຮອດປ່າໄມ້ທຳມະຊາດ, ຈາກການໄປມາຄ້າຂາຍ ຮອດການມັກຮັກແຕ່ງງານ, ປະຊາຊົນຮຸ່ນໃໝ່ຂອງທັງສອງຊາດໄດ້ພ້ອມກັນເສີມຂະຫຍາຍການພົວພັນທີ່ບັນພະບຸລຸດຂອງພວກເຮົາໄດ້ສ້າງເອົາໄວ້. ເພາະສອງປະເທດ ສອງປະຊາຊົນພວກເຮົານີ້ເປັນເພື່ອນກັນ. ພວກເຂົາເລີ່ມຈາກການພົບປະຈົນຮອດການຮູ້ຈັກກັນ. ພວກເຂົາເດີນເຂົ້າມາມີບົດບາດໃນຊີວິດຊຶ່ງກັນແລະກັນ. 我们是命运共同体。 ພວກເຂົາສ້າງອະນາຄົດຮ່ວມກັນ ໂດຍຜ່ານວັນເວລາຈາກຄວາມຝັນຂອງພວກເຂົາ. ສປປ ລາວ ເປັນປະເທດດຽວໃນອາຊີຕາເວັນອອກສຽງໃຕ້ ທີ່ບໍ່ມີແຜ່ນດິນຕິດກັບທະເລ, ມີພູຜາປ່າໄມ້, ຫ້ວຍນ້ຳລຳເຊຕິດກັບ ສປ ຈີນ, ຢູ່ແຜ່ນດິນທີ່ເຕັມໄປດ້ວຍຄວາມງົດງາມທາງທຳມະຊາດ ແລະ ວັດທະນະທຳອັນເກົ່າແກ່ນີ້ ໄດ້ມີການພັດທະນາກ້າວໄປໜ້າຢ່າງຕໍ່ເນື່ອງ ແລະ ເປັນຂະບວນຟົດຟື້ນ. ຊຸມປີມານີ້, ສປປ ລາວ ໄດ້ມີການປ່ຽນແປງຢ່າງກະໂດດຂັ້ນ, ຈາກທີ່ເປັນປະເທດກະສິກຳ ກາຍເປັນປະເທດທີ່ມີການພັດທະນາປະສົມປະສານກັນ ລະຫວ່າງວັດທະນະທຳອັນເກົ່າແກ່ກັບຄວາມທັນສະໄໝໃນປັດຈຸບັນ. ມາຮອດທຸກມື້ນີ້, ທົ່ວໂລກໄດ້ກ້າວເຂົ້າສູ່ຍຸກສະໄໝແຫ່ງຂໍ້ມູນຂ່າວສານ. ຄວາມຫຼາກຫຼາຍຂອງຂໍ້ມູນຂ່າວສານ ນີ້ຄືເງື່ອນໄຂອັນສຳຄັນໃນການພັດທະນາປະເທດໃດໜຶ່ງ. ສປປ ລາວ ເປັນປະເທດໜຶ່ງທີ່ມີພູຜາປ່າດົງຫຼາຍ. ການນຳໃຊ້ສາຍອອບຕິກເຂົ້າໃນວຽກງານການສື່ສານ ຈະສາມາດຕອບສະໜອງຄວາມຮຽກຮ້ອງຕ້ອງການໄດ້ແຕ່ເຂດຕົວເມືອງເທົ່ານັ້ນ, ຈະບໍ່ສາມາດຕອບສະໜອງໃຫ້ແກ່ຄວາມຕ້ອງການຂອງເຂດຊົນນະບົດ ແລະ ເຂດພູດອຍ, ເຮັດໃຫ້ປະຊາຊົນທີ່ອາໄສຢູ່ເຂດດັ່ງກ່າວນີ້ຖືກປິດກັ້ນກັບໂລກພາຍນອກຢ່າງສິ້ນເຊີງ. ການໃຫ້ຂໍ້ມູນແກ່ປະຊາຊົນນີ້ສະດວກຢູ່ໃນຕົວເມືອງ, ແຕ່ວ່າຢູ່ຊົນນະບົດທີ່ມີພູຜາ, ອັນນີ້ຈະລຳບາກໃຫ້ແກ່ພວກເຮົາ. ເພື່ອປ່ຽນແປງສະພາບການແບບນີ້ຢ່າງສິ້ນເຊີງ, ເປີດກວ້າງໃຫ້ປະຊາຊົນລາວທຸກທົ່ວໜ້າໄດ້ສຳຜັດກັບໂລກພາຍນອກ, ລັດຖະບານລາວຈຶ່ງຕັດສິນໃຈສົ່ງດາວທຽມທີ່ເປັນຂອງຕົນເອງຂຶ້ນສູ່ອະວະກາດ. ດາວທຽມນີ້ມັນຈະຊ່ວຍໃຫ້ພວກເຮົາ ບ່ອນວ່າຈະເອົາຂໍ້ມູນໄປເຖິງຂົງເຂດທີ່ການສົ່ງ ຫຼືວ່າການສື່ສານປົກກະຕິທຳມະດານີ້ມີຄວາມຫຍຸ້ງຍາກ. ສປປ ລາວ ເລີ່ມຊອກຫາຄູ່ຮ່ວມມືດ້ານດາວທຽມ. ຫຼັງຈາກໄດ້ຮັບຂ່າວນີ້, ອາເມລິກາ, ຣັດເຊຍ, ເກົາຫຼີ, ຍີ່ປຸ່ນ ແມ່ນພາກັນເຂົ້າຮ່ວມການປະມູນ. ຈີນກໍເປັນປະເທດໜຶ່ງໃນນັ້ນ. ເມື່ອໄດ້ຮັບຮູ້ຄວາມຮຽກຮ້ອງຕ້ອງການຂອງ ສປປ ລາວ ແລ້ວ, ສປ ຈີນ ໄດ້ສະເໜີວິທີການຮ່ວມມືແບບໃໝ່ຂຶ້ນວິທີໜຶ່ງ. 叫天地一体化加商业运营整体解决方案。这个方案呢，一个鲜明的特点呢，就是把关注点放在应用上。 ດາວທຽມສຳລັບ ສປປ ລາວ ແລ້ວ ແມ່ນເປັນສິ່ງທີ່ແປກໃໝ່. ບຸກຄະລາກອນ ແລະ ປະສົບການທີ່ກ່ຽວຂ້ອງແມ່ນຖືວ່າຍັງຂາດເຂີນຫຼາຍ. ຫຼັງຈາກສົ່ງຂຶ້ນຟ້າແລ້ວ, ເຮັດແນວໃດໃຫ້ມັນມີຄຸນຄ່າ, ໃຫ້ປະຊາຊົນລາວ 6 ລ້ານກວ່າຄົນຮັບຮູ້ເຖິງການປ່ຽນແປງຕໍ່ຊີວິດການເປັນຢູ່ຂອງເຂົາເຈົ້າ? ນີ້ແມ່ນບັນຫາໜຶ່ງທີ່ລັດຖະບານລາວຕ້ອງປະເຊີນ. ຕໍ່ກັບບັນຫານີ້, ສປ ຈີນ ໄດ້ສະເໜີວິທີການແກ້ໄຂຂຶ້ນຊຸດໜຶ່ງ. ຫຼັງຈາກດາວທຽມຖືກສົ່ງຂຶ້ນແລ້ວ, ຈະມີການກໍ່ຕັ້ງບໍລິສັດຮ່ວມມືດຳເນີນງານຂຶ້ນ ເພື່ອພັດທະນາທຸລະກິດຮ່ວມກັນ. ວິທີການຮ່ວມມືອັນເໝາະສົມນີ້ ດຶງດູດໃຫ້ລັດຖະບານລາວຕັດສິນໃຈເລືອກເອົາ ສປ ຈີນ ເປັນຄູ່ຮ່ວມມື. ພວກເຮົາກໍມີດາວທຽມດວງທຳອິດ. ວິທີແກ້ໄຂກໍມີແຕ່ພວກເຮົາຕ້ອງຮ່ວມມືກັບປະເທດ ຫຼືວ່າບໍລິສັດທີ່ມີປະສົບການໃນການບໍລິການດາວທຽມມາແລ້ວ. ຜ່ານຄວາມພະຍາຍາມເປັນເວລາ 4 ປີ, ວັນທີ 21 ພະຈິກ 2015 ຊຶ່ງເປັນວັນທີ່ຄວນຈາລຶກໄວ້ໃນປະຫວັດສາດ, ຢູ່ເທິງອະວະກາດໄດ້ຕ້ອນຮັບສະມາຊິກໃໝ່, ນັ້ນຄືດາວທຽມລາວແຊັດ 1. 今天0时07分，我国在西昌卫星发射中心用长征3号乙运载火箭成功将老挝1号通信卫星发射升空，卫星顺利进入预定转移轨道。 ຂະນະທີ່ດາວທຽມຂຶ້ນສູ່ວົງໂຄຈອນ, ສູນຄວບຄຸມດາວທຽມພາກພື້ນດິນກໍເລີ່ມການປະຕິບັດງານທີ່ຊານເມືອງແຫ່ງໜຶ່ງຂອງນະຄອນຫຼວງວຽງຈັນ. ຈານຮັບສັນຍານດາວທຽມຂະໜາດໃຫຍ່ຈຳນວນໜຶ່ງໄດ້ຕັ້ງຢູ່ແຄມແມ່ນ້ຳຂອງ. ທາງຫຼັງຂອງຈານຮັບສັນຍານເຫຼົ່ານີ້ແມ່ນສູນຄວບຄຸມດາວທຽມທີ່ທັນສະໄໝ. ວຽກງານການຄວບຄຸມດາວທຽມກໍກຳລັງດຳເນີນໄປຢ່າງຄຶກຄື້ນ. ນະທີ່ນີ້ເຕັມໄປດ້ວຍນັກວິສະວະກອນທີ່ມາຈາກ ສປ ຈີນ ແລະ ຈາກ ສປປ ລາວ. ເວລານີ້ ນາງ ມະນີສອນ ຜູ້ເປັນນັກວິສະວະກອນຄົນໜຶ່ງຂອງລາວ ກຳລັງຕັດສິນຈຸດທີ່ຕັ້ງ ແລະ ສະພາບຂອງດາວທຽມ ໂດຍຜ່ານຂໍ້ມູນທີ່ໄດ້ເກັບກຳມາ. ນີ້ແມ່ນວຽກທີ່ມີຄວາມລະອຽດທີ່ສຸດ. ຄວາມຜິດພາດແມ່ນແຕ່ໜ້ອຍດຽວ ກໍສາມາດກະທົບຕໍ່ການເຄື່ອນໄຫວຂອງດາວທຽມໝົດໜ່ວຍໄດ້. ເພື່ອໃຫ້ມີຄວາມຊ່ຽວຊານ, ມະນີສອນບໍ່ເຄີຍປ່ອຍປະລະເລີຍໂອກາດໃນການຮ່ຳຮຽນໃນແຕ່ລະຄັ້ງ. ການຝຶກຝົນຫຼໍ່ຫຼອມບຸກຄະລາກອນດ້ານການສື່ສານໃຫ້ກັບ ສປປ ລາວ ກໍແມ່ນພາກສ່ວນໜຶ່ງໃນແຜນການຮ່ວມມືໃນຄັ້ງນີ້. 中方呢，为老方呢做了全方位的技术和管理培训，包括卫星测控、卫星应用和无线宽带几个方面，为老方培训了50名航天人才。 ພາຍໃຕ້ການສອນແບບຈັບມືໃສ່ຂອງນັກວິສະວະກອນຈີນ, ມະນີສອນ ແລະ ບັນດາເພື່ອນຮ່ວມງານທີ່ເປັນຄົນລາວນຳກັນ ສາມາດຮຽນຮູ້ການຄວບຄຸມເຫຼົ່ານີ້ໄດ້ຢ່າງໄວວາ. 卫星定点以后，第一个测控指令就是老方人员发出的，这个准确无误。 ມື້ແລ້ວມື້ເລົ່າ, ວຽກງານຂອງສູນຄວບຄຸມພາກພື້ນດິນແມ່ນຍັງຫຼາຍ ແລະ ລະອິດລະອ້ຽວ, ແຕ່ມະນີສອນແມ່ນຮູ້ສຶກວ່າໄດ້ຮຽນຮູ້ຫຼາຍຢ່າງ. ສຳລັບລາວແລ້ວ, ນັກວິສະວະກອນຈີນບໍ່ພຽງແຕ່ສອນໃຫ້ລາວຮຽນຮູ້ວຽກເຕັກນິກເທົ່ານັ້ນ, ແຕ່ຍັງເປັນການປ່ຽນແປງຊີວິດຂອງລາວນຳອີກ. ຄວາມຝັນກ່ຽວກັບດາວທຽມຂອງປະຊາຊົນລາວທີ່ມີມາຫຼາຍປີນັ້ນ ໄດ້ຝັງຢູ່ໃນໃຈຂອງມະນີສອນມາຕະຫຼອດ. ມາຮອດມື້ນີ້, ລາວກຳລັງສ້າງໃຫ້ຄວາມຝັນນີ້ປາກົດຜົນເປັນຈິງ. ຫຼັງຈາກດາວທຽມໄດ້ຂຶ້ນສູ່ວົງໂຄຈອນແລ້ວ, ທຸກມຸມທົ່ວປະເທດລາວຈະໄດ້ຮັບສັນຍານດາວທຽມກວ່າ 60 ລາຍການ, ເຊິ່ງນີ້ເປັນການເຮັດໃຫ້ເປີດໂລກະທັດເພື່ອເບິ່ງໂລກປາກົດຜົນເປັນຈິງ. ພ້ອມດຽວກັນນີ້, ສັນຍານໂທລະພາບຍັງຈະຄວບຄຸມໄປທົ່ວປະເທດ ແລະ ຂອບເຂດຂອງເພື່ອນບ້ານນຳອີກ. ນັ້ນເປັນການຂະຫຍາຍອິດທິພົນໃນການເຜີຍແຜ່ຂໍ້ມູນຂ່າວສານຂອງປະເທດລາວເຮົາ. ທີ່ຫ້ອງສະຕູດິໂອຂອງໂທລະພາບແຫ່ງຊາດລາວ ກຳລັງມີການຫ້າງຫາກະກຽມການສຳພາດຄັ້ງໃຫຍ່ອັນສຳຄັນ. ໃນຊຸມປີຜ່ານມານີ້, ຈີນເປັນປະເທດໜຶ່ງທີ່ລາວກຳລັງໃຫ້ຄວາມສົນໃຈ. ປະຊາຊົນລາວໃຫ້ຄວາມສົນໃຈກ່ຽວກັບຈີນຫຼາຍຂຶ້ນ. ເພື່ອສົນທະນາຫົວຂໍ້ນີ້, ໂທລະພາບໄດ້ເຊື້ອເຊີນບຸກຄົນສຳຄັນຜູ້ໜຶ່ງເພື່ອມາສຳພາດ. ນັ້ນກໍຄືທ່ານ ຫຽມ ພົມມະຈັນ ລັດຖະມົນຕີກະຊວງໄປສະນີ ໂທລະຄົມມະນາຄົມ ແລະ ສື່ສານ, ຊຶ່ງທ່ານເປັນຜູ້ຮັບຜິດຊອບໂຄງການດາວທຽມລາວແຊັດ 1 ນີ້ເອງ, ຊຶ່ງກໍເປັນຜູ້ທີ່ມີການຕິດຕໍ່ພົວພັນກັບຈີນມາຕະຫຼອດ. ການສຳພາດນີ້ໄດ້ມີການຫ້າງຫາກະກຽມມາຫຼາຍມື້ແລ້ວ, ຊຶ່ງຈະເລີ່ມຕົ້ນຂຶ້ນດຽວນີ້. ສີ່ ສາມ ສອງ ແອັກຊັນ. ຕະຫຼອດໄລຍະ 40 ປີທີ່ຜ່ານມາ, ຂະແໜງໄປສະນີໂທລະຄົມມະນາ ເພາະສອງປະເທດ ສອງປະຊາຊົນພວກເຮົານີ້ເປັນເພື່ອນກັນ ຮ່ວມອຸດົມການກັນ. ປະຊາຊົນລາວນີ້ກໍຢາກຮູ້ຫຼາຍອັນຈາກປະຊາຊົນຈີນ, ຢາກຮຽນຮູ້ຈາກປະຊາຊົນຈີນ. ພວກເຮົາມີພຽງແຕ່ວ່າຈະນຳໃຊ້ແນວໃດ, ເພາະວ່າທັງໝົດນີ້ມັນກໍຕ້ອງການທຶນແດ່. ດັ່ງທ່ານ ຫຽມ ໄດ້ກ່າວມາ, ການພັດທະນາແບບກະໂດດຂັ້ນຂອງຈີນ ທົ່ວໂລກແມ່ນຮັບຮູ້ໝົດ. ປັດຈຸບັນສອງປະເທດກໍມີການຮ່ວມມືກັນຢ່າງໃກ້ຊິດ. ສະນັ້ນ, ຄວາມຮຽກຮ້ອງຕ້ອງການຂອງຄົນລາວທີ່ທຳຄວາມເຂົ້າໃຈຈີນກໍນັບມື້ນັບສູງຂຶ້ນເປັນເລື່ອງປົກກະຕິ. ໃນຊຸມປີທີ່ຜ່ານມາ, ວິທະຍຸສາກົນແຫ່ງປະເທດຈີນໄດ້ພະຍາຍາມກະຈາຍຂ່າວໃບໜ້າອັນໃໝ່ໃນການພັດທະນາປະເທດຂອງຈີນສູ່ສັງຄົມລາວ. ພ້ອມນີ້, ສະຖານີວິທະຍຸແຫ່ງຊາດລາວກໍຍັງຫວັງຢາກໃຫ້ມີລາຍການກ່ຽວກັບການແນະນຳ ສປ ຈີນ ນຳອີກ. ຈາກນັ້ນ, ທັງສອງຝ່າຍກໍໄດ້ຕົກລົງເຫັນດີຈະຮ່ວມມືກັນສ້າງລາຍການນີ້ຂຶ້ນນຳກັນ. ຫວ່າງບໍ່ດົນມານີ້, ລາຍການເບິ່ງເມືອງຈີນໄດ້ມີການກະຈາຍສຽງອອກທີ່ນະຄອນຫຼວງວຽງຈັນ. ພິທີກອນຂອງລາຍການນີ້ແມ່ນທ່ານ ສັງຂານ ຈຸມຄຳພັນ ຮອງຜູ້ອຳນວຍການສະຖານີວິທະຍຸແຫ່ງຊາດລາວ ເປັນຜູ້ຈັດລາຍການດ້ວຍຕົນເອງ, ທຳຄວາມເຂົ້າໃຈດ້ານຕ່າງໆຂອງປະເທດຈີນສະໄໝໃໝ່ ຈາກມຸມມອງຂອງປະຊາຊົນລາວທຳມະດາຄົນໜຶ່ງ. ສະເພາະເນື້ອໃນຂອງຂ້າພະເຈົ້າ ໃນເນື້ອໃນລາຍການນີ້ແມ່ນຖືວ່າເລືອກເອົາແຕ່ລະມື້ ແຕ່ລະມື້ຫົວຂໍ້ບໍ່ຄືກັນ, ແຕ່ບາງມື້ຜູ້ຟັງກໍໂທລະສັບມາວ່າຢາກຮູ້ເລື່ອງນັ້ນເລື່ອງນີ້ ເອົາມາເວົ້າສູ່ຟັງແດ່. ສັງຂານເຄີຍເຮັດວຽກຢູ່ປັກກິ່ງເປັນເວລາຫຼາຍປີ, ເຮັດໃຫ້ມີຄວາມເຂົ້າໃຈກ່ຽວກັບນະໂຍບາຍຂອງລັດຖະບານຈີນ ແລະ ການດຳລົງຊີວິດຂອງປະຊາຊົນຈີນ. ແຕ່ລະມື້ກ່ອນເລີ່ມລາຍການ, ລາວຈະໄປຮອດຫ້ອງອັດສຽງກ່ອນ ເພື່ອກວດເອກະສານທີ່ຈະອ່ານອອກລາຍການຢ່າງລະອຽດ. ເດືອນມັງກອນ ປີ 2016 ເປັນຕົ້ນໄປ. 7 ໂມງແລງ ລາຍການໄດ້ເລີ່ມອອກອາກາດ. ມື້ນີ້ແມ່ນທ້າຍອາທິດ, ສັງຂານໄດ້ເລືອກຫົວຂໍ້ທີ່ເໝາະກັບທຸກເພດທຸກໄວ, ສາມາດຮັບຟັງນຳກັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ພົບກັນອີກແລ້ວກັບລາຍການເບິ່ງເມືອງຈີນຂອງວິທະຍຸສາກົນແຫ່ງປະເທດຈີນ. ມື້ນີ້ໜຸ່ມໃຫຍ່ອາລົມດີຈະລົມສູ່ຟັງກ່ຽວກັບເລື່ອງທີ່ຈະອະນຸຍາດໃຫ້ຄົນຈີນມີລູກໄດ້ສອງຄົນນຳກັນ. ແມ່ນຜູ້ຢູ່ໃນເມືອງໃຫ້ມີແຕ່ລູກ. ສັງຂານເຮັດວຽກຢູ່ສະຖານີວິທະຍຸມາໄດ້ 35 ປີແລ້ວ. ຮອດປັດຈຸບັນຍັງຮັບຜິດຊອບຄຸ້ມຄອງການດຳເນີນງານຂອງສະຖານີຢູ່. ເຖິງວ່າວຽກຈະຫຼາຍປານໃດກໍຕາມ, ແຕ່ລາວກໍຍັງຍາດເວລາມາຈັດລາຍການເບິ່ງເມືອງຈີນໃຫ້ດີທີ່ສຸດ. ສຳລັບໂຕຂ້າພະເຈົ້າເອງແລ້ວກໍຖືວ່າເປັນວຽກທີ່ໜັກສົມຄວນ. ອັນໜຶ່ງແມ່ນຍ້ອນຄວາມມັກ, ອັນສອງແມ່ນຍ້ອນຢາກໃຫ້ຄົນລາວຮູ້ຄົນຈີນ, ຮູ້ປະເທດຈີນຫຼາຍຂຶ້ນ. ຢາກໄດ້ຜູ້ຊາຍເດ້, ແຕ່ວ່າຄັນຜູ້ທີສອງໄດ້ຜູ້ຊາຍ ໄດ້ຜູ້ຍິງຄືເກົ່ານີ້. ທີ່ນີ້ວິທະຍຸສາກົນແຫ່ງປະເທດຈີນ. ສະບາຍດີທ່ານຜູ້ຟັງທີ່ເຄົາລົບ ທີ່ທ່ານຟັງຢູ່ນີ້. ຫຼັງຈາກລາຍການເບິ່ງເມືອງຈີນໄດ້ກະຈາຍສຽງຜ່ານ FM 93 ແລ້ວ, ເຮັດໃຫ້ມີຜູ້ຟັງທີ່ຮັບຟັງຢ່າງຈຳນວນຫຼວງຫຼາຍ. ໃນຖານະເປັນຜູ້ຮ່ວມມືໃນລາຍການນີ້, ວິທະຍຸກະຈາຍສຽງສາກົນແຫ່ງປະເທດຈີນ ຫວັງວ່າດາວທຽມລາວແຊັດ 1 ຈະສາມາດເຮັດໃຫ້ສັນຍານຂອງ FM 93 ຄວບຄຸມໄປໄກຍິ່ງຂຶ້ນ, ເພື່ອໃຫ້ລາຍການອັນມີຄຸນນະພາບນີ້ກະຈາຍໄປສູ່ພື້ນທີ່ທີ່ກວ້າງຂວາງກວ່າເກົ່າ. 传送上卫星之后，运用特定的这个接收手段，老挝全国乃至全世界，关注我们的人都能够收听到我们的广播。 ການພົວພັນດ້ານວັດທະນະທຳລະຫວ່າງສອງປະເທດໄດ້ມີມາແຕ່ດົນນານແລ້ວ. ສະເພາະໃນຊຸມປີທີ່ຜ່ານມານີ້, ຄົນຈີນທີ່ມາທ່ອງທ່ຽວ, ຄ້າຂາຍ ແລະ ເຮັດວຽກຢູ່ລາວ ແມ່ນນັບມື້ນັບເພີ່ມຂຶ້ນ. ພວກເຂົາເຫຼົ່ານີ້ກໍມີຄວາມຕ້ອງການທຳຄວາມເຂົ້າໃຈສະພາບຂອງປະເທດລາວ ໂດຍຜ່ານສື່ຄືກັນ. ຕໍ່ກັບຄວາມຮຽກຮ້ອງຕ້ອງການດັ່ງກ່າວ, ສະຖານີວິທະຍຸສາກົນແຫ່ງປະເທດຈີນ ກໍໄດ້ມີການສ້າງລາຍການວິດີໂອຂຶ້ນລາຍການໜຶ່ງ. ສະບາຍດີທ່ານຜູ້ຊົມ, ພົບກັບກອບອີກແລ້ວໃນລາຍການ ກິນທີ່ນີ້ ທ່ຽວທີ່ນີ້ ເປັນລາຍການທີ່ແນະນຳກ່ຽວກັບສະຖານທີ່ທ່ອງທ່ຽວ, ວັດທະນະທຳ ແລະ ອາຫານການກິນຂອງລາວ. ທຳອິດລາຍການນີ້ແມ່ນສ້າງຂຶ້ນສຳລັບຄົນຈີນເທົ່ານັ້ນ. ຄິດບໍ່ເຖິງ ຫຼັງຈາກທີ່ລາຍການນີ້ໄດ້ເຜີຍແຜ່ອອກທາງເຟສບຸກແລ້ວ, ເຫັນວ່າມີຄົນກົດເຂົ້າຊົມຢ່າງຫຼວງຫຼາຍ. 在Facebook上推出之后，覆盖了21万人，然后有7万多次播出，得到了3000多个赞。 ผม ແຊ ດີແລ້ວນະ. ຫຍັບໄປອີກໜ້ອຍໜຶ່ງ ຫຍັບໄປອີກໜ້ອຍໜຶ່ງ ຫຍັບອີກໜ້ອຍໜຶ່ງ. ໂອເຄເດີ ດີລະ ດີລະ ດີລະ. ມອນ ແລະ ຈິດສະໜາ ເປັນພິທີກອນຄູ່ກັນຂອງລາຍການກິນທີ່ນີ້ ທ່ຽວທີ່ນີ້. ສອງຄົນນີ້ຮ່ວມມືກັນຈັດລາຍການໄດ້ຢ່າງດີ. ຕອນນີ້ສອງຄົນກຳລັງຖ່າຍທຳລາຍການພາກຕໍ່ໄປຢູ່. ໃນພາກນີ້ພວກເຂົາເລືອກເອົານະຄອນຫຼວງວຽງຈັນ ເຊິ່ງເປັນເມືອງເອກຂອງລາວ, ປະເທດແຫ່ງພຸດທະສາສະໜາໃນອາຊີຕາເວັນອອກສຽງໃຕ້. ເມືອງວຽງຈັນຖືກສ້າງຂຶ້ນເມື່ອສະຕະວັດທີ 4 ກ່ອນ ຄ.ສ. ມາຮອດປັດຈຸບັນມີອາຍຸ 2000 ກວ່າປີແລ້ວ. ວັດວາອາຮາມແຈກຢາຍຢູ່ທົ່ວທຸກມຸມຂອງຕົວເມືອງ. ຂ້າພະເຈົ້າກໍໄດ້ເລືອກເອົາຈຸດເດັ່ນໆເນາະ ຫຼືວ່າເປັນສັນຍະລັກຂອງປະເທດລາວ ເຊັ່ນ ປະຕູໄຊ, ພະທາດຫຼວງ, ໂດຍສະເພາະແມ່ນພະທາດຫຼວງນີ້ກໍແມ່ນສັນຍະລັກໜຶ່ງຂອງປະເທດລາວເນາະ. ພະທາດຫຼວງເປັນສິ່ງທີ່ສັກກາລະບູຊາຂອງປະຊາຊົນລາວ, ເຊິ່ງເປັນພະທາດເອກະລັກແຫ່ງພຸດທະສາສະໜາ. ຄວາມເຫຼື້ອມໃສຂອງພຸດທະສາສະໜາເຮັດໃຫ້ປະຊາຊົນລາວກາຍເປັນຄົນທີ່ມີຈິດໃຈສັດທາ ແລະ ຄຸນນະທຳ. ຫຼັງຈາກສຳເລັດການຖ່າຍທຳໝົດມື້, ມອນຕ້ອງໄດ້ຮວບຮວມເອົາວິດີໂອພວກນີ້ມາຕັດຕໍ່ຢ່າງລະອຽດອີກເທື່ອໜຶ່ງ ແລະ ເມິງຫຼົງກໍຈະເຂົ້າຮ່ວມທີມງານຕັດຕໍ່ນີ້, ໃຫ້ຄຳຄິດຄຳເຫັນກ່ຽວກັບຂໍ້ມູນທີ່ເກັບກຳມາ, ປັບປ່ຽນແນວຄິດອັນໃໝ່ຢູ່ຕະຫຼອດ, ເພື່ອເຜີຍແຜ່ທຸກລາຍລະອຽດຂອງຮີດຄອງປະເພນີລາວສູ່ຜູ້ຊົມທົ່ວໂລກ. 通过我们的节目，希望越来越多的中国人，甚至是关注老挝的人，能够来到老挝，感受老挝独特的魅力。 ບໍ່ວ່າຈະເປັນທ່ານຫຽມ, ທ່ານສັງຂານ, ທ່ານເມິງຫຼົງ ຫຼື ມອນ ແລະ ຈິດສະໜາ, ທຸກຄົນແມ່ນມີຄວາມຮູ້ສຶກອັນດຽວກັນ. ນັ້ນກໍຄື ໃນຍຸກສະໄໝດາວທຽມ, ເຕັກໂນໂລຢີເຮັດໃຫ້ການແລກປ່ຽນວັດທະນະທຳນັບມື້ນັບເລິກເຊິ່ງ. ສປປ ລາວ ກັບ ສປ ຈີນ ມີເສັ້ນທາງເຊື່ອມຕໍ່ກັນ. ທັງສອງຝ່າຍຕ່າງກໍມີຄວາມຫວັງຈະທຳຄວາມເຂົ້າໃຈຊຶ່ງກັນແລະກັນ, ຮູ້ຈັກຮັກແພງກັນໃຫ້ຫຼາຍຂຶ້ນ, ສ້າງສາຍສຳພັນອັນແໜ້ນແຟ້ນຍິ່ງຂຶ້ນ ໃນຍຸກແຫ່ງການຮ່ວມມື ແລະ ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດນີ້. ສາຍພົວພັນລາວ-ຈີນ ໄດ້ຕິດພັນກັບການປູກຝັງລ້ຽງສັດ. ຈາກດຶກດຳບັນມາ, ປະເທດລາວມີດິນດອນຕອນຫຍ້າອັນອຸດົມສົມບູນ, ມີນ້ຳມີຝົນພຽງພໍຕໍ່ການປູກຝັງ. ປະຊາຊົນປູກເຂົ້າ, ເຮັດນາ, ປູກກາເຟ, ປູກໃບຢາ ແລະ ພືດອື່ນໆ. ນາງ ນິດ ດາວຽງ ມີເຮືອນຢູ່ເຂດຊານເມືອງຂອງນະຄອນຫຼວງວຽງຈັນ. ອ້ອມເຮືອນເຕັມໄປດ້ວຍທົ່ງນາຈຳນວນຫຼວງຫຼາຍ. ຄືກັບຜູ້ອື່ນໆໃນບ້ານນີ້, ອາໄສການເຮັດນາເປັນອາຊີບ. ການເຮັດນາເປັນຄວາມຫວັງດຽວຂອງທຸກຄົນໃນຄອບຄົວໃນປີໜຶ່ງ. ໃນຈຳນວນປະຊາຊົນ 6 ລ້ານກວ່າຄົນທົ່ວປະເທດລາວ, ມີ 3 ສ່ວນ 5 ຂອງປະຊາຊົນບໍ່ຕ່າງຫຍັງກັບນິດ ດາວຽງ, ອາໄສການປູກຝັງລ້ຽງສັດເປັນອາຊີບຕົ້ນຕໍ. ກະສິກຳເປັນຕົ້ນທຶນຫຼັກຂອງຊີວິດປະຊາຊົນປະເທດນີ້, ແຕ່ຍ້ອນຂອບເຂດຈຳກັດຂອງລະດູການປູກຝັງ ແລະ ລະບົບຊົນລະປະທານ, ເຮັດໃຫ້ຫຼາຍໆບ່ອນສາມາດປູກພືດໄດ້ພຽງປີລະຄັ້ງເທົ່ານັ້ນ. ນິດ ດາວຽງ ເຮັດວຽກເມື່ອຍມາໝົດປີ, ລາຍໄດ້ກໍບໍ່ສູງ. ເພື່ອເປັນການປ່ຽນແປງສະພາບຂອງຊາວກະສິກອນ, ລັດຖະບານລາວໄດ້ເລີ່ມຊອກຫາຄູ່ຮ່ວມມື, ໂດຍສະເພາະລັດຖະບານຈີນ. ສອງປະເທດມີແຜ່ນດິນຕິດກັນ, ມີຫ້ວຍນ້ຳລຳທານຮ່ວມກັນ, ມີວັດທະນະທຳດ້ານກະສິກຳ ແລະ ສະພາບທຳມະຊາດທີ່ຄ້າຍຄືກັນ. ທ້າຍປີ 2013 ຊ່ຽວຊານຈາກວິທະຍາໄລເຕັກໂນໂລຢີວິຊາຊີບກະສິກຳກວາງຊີ ສປ ຈີນ ໄດ້ມາສຶກສາສະພາບການປູກຝັງຂອງລາວ, ໂດຍຜ່ານການເຊື້ອເຊີນຂອງກະຊວງກະສິກຳ ແລະ ປ່າໄມ້ລາວ. ຈາກນັ້ນບໍ່ດົນ, ສູນທົດລອງເພາະປູກພືດພັນໄດ້ຖືກສ້າງຂຶ້ນທີ່ແຂວງຈຳປາສັກ ໂດຍການຮ່ວມມືລະຫວ່າງລາວ-ຈີນ. 我们要把这个园区做成一个现代的农业示范园区和一个中老合作的一个平台。 ລາວເປັນປະເທດທີ່ຊຸ່ມຊື່ນ, ມີຝົນຫຼາຍ, ລະດັບນ້ຳໃນພື້ນດິນຫຼາຍ, ຕ້ອງຊອກຫາພືດທີ່ມີຄຸນຄ່າທາງດ້ານເສດຖະກິດສູງ ແລະ ເໝາະກັບສະພາບຂອງທ້ອງຖິ່ນ. ນີ້ມັນບໍ່ແມ່ນບັນຫາທີ່ງ່າຍເລີຍ. ຜ່ານການທົດລອງຫຼາຍໆຄັ້ງ, ນັກວິສະວະກອນໄດ້ຕັດສິນໃຈສ້າງເຮືອນປູກໝາກແຕງຫອມແຄນຕາລູບ. ນິດ ດາວຽງ ເປັນໜຶ່ງໃນບັນດາຊາວກະສິກອນຊຸດທຳອິດທີ່ໄດ້ຮັບການຮ່ວມມື. ລາວເລີ່ມຈາກການຮຽນກ້າເບ້ຍ, ເພາະເບ້ຍ, ທຸກໆຂັ້ນຕອນ, ໂດຍການສອນຂອງນັກວິສະວະກອນຈີນ ເສິນ ໃນທຸກໆມື້. ເລີ່ມຕົ້ນປະມານ 50 ເຊັນ 55 ກໍໄດ້. ມີຄວາມຮູ້ຫຼາຍຢ່າງເນາະ. ໜຶ່ງ ເພິ່ນກໍສອນໃຫ້ເຮົາໃສ່ຝຸ່ນໃສ່ຫຍັງນະ, ມີຝຸ່ນຫຍັງແດ່ເພິ່ນກໍບອກ, ແລ້ວກໍໃສ່ປຸ໋ຍເທົ່າໃດເພິ່ນກໍບອກ, ແລ້ວກໍປູກໝາກແຕງເຮັດຈັ່ງໃດເພິ່ນກໍບອກ. ສຳລັບນິດ ດາວຽງແລ້ວ, ນີ້ເປັນການທົດລອງອັນແປກໃໝ່ເທື່ອໜຶ່ງ. ພວກເຂົາລໍຖ້າຜົນໄດ້ຮັບອັນເຕັມໄປດ້ວຍຄວາມຄາດຫວັງ ແລະ ກໍກັງວົນໄປພ້ອມໆກັນ. ຜ່ານການບົວລະບັດມາເປັນເວລາ 5 ເດືອນ, ຢູ່ໃນເຮືອນປູກໄດ້ເກີດມີໝາກແຕງຫອມແຄນຕາລູບຂຶ້ນຢ່າງຫຼວງຫຼາຍ. ແຕ່ລະໜ່ວຍແມ່ນເຕັງຕຶງດີງາມ, ເຮັດໃຫ້ຊາວກະສິກອນທັງຫຼາຍຕື່ນເຕັ້ນເປັນຢ່າງຍິ່ງ. ນີ້ກໍເປັນອີກເທື່ອໜຶ່ງທີ່ໄດ້ທຸ່ມເທເຫື່ອແຮງລົງໄປເໝືອນກັບແຕ່ລະເທື່ອ, ແຕ່ຜົນໄດ້ຮັບພັດວ່າໄດ້ຫຼາຍກວ່າທຸກເທື່ອທີ່ຜ່ານມາ. ຂ້ອຍເວົ້າຫວາ? ໂອ້ ມື້ນີ້ໄດ້ 30 ກິໂລເດີ, ໄດ້ຫຼາຍເດີ. ໝາກແຕງຫອມແຄນຕາລູບທີ່ປູກຢູ່ບ້ານເຮົານີ້, ຫຼັງຈາກທີ່ເອົາໄປວາງຂາຍ ກໍດຶງດູດຜູ້ບໍລິໂພກເຂົ້າມາລອງຊື້ລອງຊີມໄດ້ບໍ່ໜ້ອຍ. ເມື່ອເຫັນຜູ້ບໍລິໂພກມີການຕອບຮັບທີ່ດີ, ເຮັດໃຫ້ນິດ ດາວຽງ ເຊື່ອໃຈເຕັກໂນໂລຢີໃນການເພາະປູກຍິ່ງຂຶ້ນ. ລາວເຊື່ອວ່າຊີວິດການເປັນຢູ່ໃນພາຍພາກໜ້າແມ່ນມີຄວາມຫວັງຫຼາຍຂຶ້ນ. ເຮັດນາມັນກໍ ເຮັດງາມເລີຍ. ຜົນສຳເລັດໃນການປູກໝາກແຕງຫອມແຄນຕາລູບນີ້ ເຮັດໃຫ້ຊື່ສຽງຂອງສູນທົດລອງດັງກັງວານໄປທົ່ວປະເທດ. ໃນງານວາງສະແດງຜົນສຳເລັດຂອງວຽກງານກະສິກຳຂອງກະຊວງກະສິກຳ ແລະ ປ່າໄມ້ ເຮັດໃຫ້ຫຼາຍຄົນໄດ້ລອງຊິມໝາກແຕງຫອມແຄນຕາລູບທີ່ປູກໃນປະເທດລາວເຮົານີ້ເອງ. ມາປີກາຍນີ້ ໄດ້ເຊັນສັນຍາໃຫ້ທັງສະຖາບັນ ແລະ ແຂວງກວາງຊີສືບຕໍ່ຢູ່ວຽງຈັນ ເປັນຕົ້ນແມ່ນຢູ່ສູນອາບອກ ຮ່ວມມືກັບສະຖາບັນນີ້ ແລະ ມາຮອດດຽວນີ້ກໍຖືວ່າມີຜົນສຳເລັດ ທົດລອງແນວພັນເຂົ້າ 18 ຊະນິດ ແລະ ກໍແນວພັນໝາກແຄນຕາລູບນີ້. ຫຼັງຈາກໄດ້ຮັບຜົນສຳເລັດໃນການປູກໝາກແຕງຫອມແຄນຕາລູບແລ້ວ, ສາລີພັນປະສົມ, ໝາກມັງກອນ, ເຂົ້ານາ ກໍໄດ້ອອກສູ່ຕະຫຼາດ. ພືດພັນຊຸດໃຫຍ່ໄດ້ເຕີມເຕັມສູ່ຕະຫຼາດລາວ, ສ້າງໂອກາດໃຫ້ຊາວກະສິກອນທັງຫຼາຍ. ທິວທັດທຳມະຊາດອັນອຸດົມສົມບູນ ເຮັດໃຫ້ປະເທດລາວມີສະເໜ່ອັນໜ້າຄົ້ນຫາ. ຫຼາຍພັນປີທີ່ປະຊາຊົນລາວອາໄສຢູ່ເທິງຜືນແຜ່ນດິນແຫ່ງນີ້ ໂດຍຢູ່ຮ່ວມທຳມະຊາດ ແລະ ເພິ່ງພາອາໄສທຳມະຊາດ, ຝັງເລິກຈິດໃຈຂອງພວກເຂົາອຸດົມສົມບູນໄປດ້ວຍຄວາມຮັກທຸກຕົ້ນໄມ້ໃບຫຍ້າ. ທ່ານ ໂຈ ຈິນຟູ ແມ່ນຊາວຈີນທີ່ດຳເນີນທຸລະກິດໃນລາວ. ເວລາວ່າງທ່ານມັກໄປທ່ຽວຊົມພູຜາປ່າໄມ້, ໄດ້ສຳຜັດເຖິງທຳມະຊາດທີ່ຍັງຄົງຄວາມອຸດົມສົມບູນຂອງຜືນແຜ່ນດິນແຫ່ງນີ້. ປັດຈຸບັນ, ເນື້ອທີ່ປ່າໄມ້ໃນປະເທດລາວກວມເອົາເກີນກວ່າເຄິ່ງຂອງເນື້ອທີ່ທັງໝົດ, ຈຶ່ງນັບວ່າເປັນຊັບສົມບັດອັນລ້ຳຄ່າ. ນັບແຕ່ນັ້ນມາ, ທ່ານ ໂຈ ຈິນຟູ ໄດ້ມີວາສະໜາຕິດພັນກັບພູຜາປ່າໄມ້. ໃນແຕ່ລະຄັ້ງທີ່ທ່ານເຂົ້າປ່າເລິກດົງໜາ, ທ່ານໄດ້ພົບກັບຄົນທ້ອງຖິ່ນຫຼາຍຄົນ. ທຳອິດພວກເຂົາກໍເບິ່ງຄົນຈີນຜູ້ນີ້ດ້ວຍຄວາມປະຫຼາດໃຈ, ແຕ່ເວລາຜ່ານໄປດົນໆ, ພວກເຂົາກໍກາຍເປັນເພື່ອນມິດກັນ. ທ່ານ ໂຈ ຈິນຟູ ຄົ້ນພົບວ່າໃນປ່າແຫ່ງນີ້ມີຕົ້ນຊາປ່າເກີດຢູ່. ປະຊາຊົນທ້ອງຖິ່ນໄດ້ເດັດໃບຊາລົງມາ, ແຕ່ບໍ່ໄດ້ໃຊ້ຊົງດື່ມກິນ. 采下来以后呢，就是把它装进竹筒，装进竹筒以后呢，就把它这个用泥把它封起来，在没有菜下饭的时候，可以拿那个茶叶出来，然后蘸一点那个盐巴，对吧？下饭。 ໂອ້ ດີແລ້ວ ພວກລູກພວກຫຼານ. ທ່ານ ໂຈ ຈິນຟູ ໄດ້ລົມກັບຊາວບ້ານເລື່ອງຄົນຈີນລຶ້ງກິນຊາ. ຊາວບ້ານບອກຂ່າວລືກັບລາວວ່າ ຕົ້ນຊາປ່າທີ່ຢູ່ໃນພູນັ້ນ ແມ່ນຊາທີ່ມາຈາກຂະບວນມ້າທີ່ເດີນທາງມາຕາມເສັ້ນທາງຊາບູຮານ. 那么根据历史考证呢，就是说中国马帮在这里播下第一粒茶种呢，距现在有1300年。 ເມື່ອຮູ້ຂ່າວນີ້, ໂຈ ຈິນຟູ ຈຶ່ງເກີດຄວາມຄິດຕ້ອງປົກປັກຮັກສາຕົ້ນຊາບູຮານທີ່ບັນພະບຸລຸດປະໄວ້ໃຫ້, ເພື່ອໃຫ້ຄົນລາວຮູ້ເຖິງຄຸນຄ່າທີ່ແທ້ຈິງຂອງຕົ້ນຊານັ້ນ. ຄວາມຄິດຂອງທ່ານ ໂຈ ຈິນຟູ ກົງກັບຈຸດປະສົງຂອງການປົກປັກຮັກສາສະພາບແວດລ້ອມຂອງລັດຖະບານລາວ. ຜ່ານການເຈລະຈາຫຼາຍຄັ້ງ, ທາງລາວຈຶ່ງໃຫ້ສິດການພັດທະນາຕົ້ນຊາບູຮານ, ໂດຍຫວັງວ່າທ່ານຈະຮັກສາຊັບພະຍາກອນທຳມະຊາດດັ່ງກ່າວໃຫ້ດີຕໍ່ໄປ, ເຊິ່ງເປັນການໄວ້ເນື້ອເຊື່ອໃຈ ແລະ ເປັນການໃຫ້ກຽດອັນສູງໃຫ້ແກ່ທ່ານ ໂຈ ຈິນຟູ. ຜ່ານຄວາມພະຍາຍາມຢ່າງໜັກໜ່ວງ, ທ່ານ ໂຈ ຈິນຟູ ໄດ້ສ້າງເຂດສະຫງວນຂຶ້ນ. ລາວໄດ້ເຊີນຜູ້ຊ່ຽວຊານດ້ານຕົ້ນຊາຈາກຈີນ ເພື່ອສອນໃຫ້ຊາວບ້ານຮູ້ວິທີຮັກສາຕົ້ນຊາ. 当茶生长需要水的时候呢，又没有水，对吧？那么现在我就告诉他，对吧？你怎么样在茶树的根下面，对吧？自动的人为做一个蓄水。 ຜ່ານການກວດສອບ, ແມ່ນຕົ້ນຊາບູຮານຊະນິດໃບພຸ່ມ, ມີໃບໃຫຍ່, ຍ້ອນວ່າມີລະບົບການເຊື່ອມຕໍ່ຕາມທຳມະຊາດ, ບໍ່ຖືກການປົນເປື້ອນຈາກມະນຸດ. ເນື່ອງຈາກເຕີບໃຫຍ່ໃນທຳມະຊາດ, ຮາກຂອງພວກມັນຈຶ່ງເກາະພັນກັບຕົ້ນໄມ້ໃບຫຍ້າອື່ນໆ. ການຫຼໍ່ລ້ຽງຈາກທຳມະຊາດນີ້ເຮັດໃຫ້ຊາມີກິ່ນຫອມພິເສດ. 所以说，老挝茶最大的一个特点，它有一种蜜香。 ເພື່ອເຜີຍແຜ່ລົດຊາດຫອມແຊບຂອງຊາບູຮານ, ທ່ານ ໂຈ ຈິນຟູ ໄດ້ໃຊ້ເຕັກນິກການຜະລິດດ້ວຍມືແບບບູຮານຂອງຈີນ, ດ້ວຍສີມືຂອງຜູ້ຊ່ຽວຊານຜະລິດຊາທີ່ມີຄວາມຊຳນານສູງ, ຈົນໄດ້ຊາຊັ້ນເລີດທີ່ມີກິ່ນ, ສີ ແລະ ລົດຊາດທີ່ດີທີ່ສຸດ. ວັດທະນະທຳຊາຂອງຈີນມີມາແຕ່ດົນນານ. ຊາບູຮານພັນປີຂອງລາວໄດ້ປະສົມກົມກ້ຽວກັນຢ່າງດີເລີດ, ເກີດເປັນສະເໜ່ອັນດຶງດູດໃຈ. Very perfect. Flavor is perfect and natural. ພູຜາປ່າໄມ້ແຫ່ງນີ້ເຮັດໃຫ້ທ່ານ ໂຈຈິນຟູ ຄົ້ນພົບຄຸນຄ່າຂອງຄວາມເປັນຄົນ. ເວລານັບເປັນພັນປີກໍບໍ່ເປັນອຸປະສັກຕໍ່ການຈະເລີນເຕີບໃຫຍ່ແຂງແຮງຂອງຕົ້ນຊາ. ທ່ານຫວັງວ່າຈະໃຊ້ເວລາທັງຊີວິດເພື່ອປົກປັກຮັກສາທຳມະຊາດນີ້ ໃຫ້ພວກເຂົາໄດ້ເຕີບໃຫຍ່ໃນຜືນດິນແຫ່ງນີ້ສືບຕໍ່ໄປ. ໃນຄວາມຄິດຄົນທົ່ວໂລກເຫັນວ່າ ຄົນລາວມີຄວາມລຽບງ່າຍ ແລະ ງຽບສະຫງົບ, ແຕ່ກໍເຕັມໄປດ້ວຍຊີວິດຊີວາ. ວັນບຸນປີໃໝ່ລາວຂອງທຸກໆປີ, ຄົນລາວມີຄວາມອົບອຸ່ນ ແລະ ມ່ວນຊື່ນລື່ນເລີງ, ຊຶ່ງໄດ້ສະແດງອອກຢ່າງເຕັມທີ່. ການຮ່ວມມືລະຫວ່າງເຂດແມ່ນ້ຳລ້ານຊ້າງ ແລະ ເຂດແມ່ນ້ຳຂອງ ແລະ ການສ້າງສາເຂດການຄ້າພິເສດອາຊຽນ-ຈີນ ເຮັດໃຫ້ລາວມີໃບໜ້າໃໝ່, ມີການຄ້າຟົດຟື້ນ. 关于销量啊，还有时间啊，都看得清楚了吗？ 看了，销量一年大概是18万件。 ໃນສາຍຕາຂອງນັກທຸລະກິດຈີນ ເຈຍເວິນ, ໃນຊຸມປີທີ່ຜ່ານມາ, ປະເທດລາວມີການປ່ຽນແປງຫຼາຍ, ໂດຍສະເພາະໂສມໜ້າຂອງຕົວເມືອງ ແຕກຕ່າງກັບຕອນທີ່ເຈຍເວິນມາລາວຄັ້ງທຳອິດ, ຊຶ່ງທ່ານບໍ່ຄາດຄິດວ່າຈະປ່ຽນຄືແນວນີ້. 第一次来老挝的时候呢，也是搞摄影来的。很多朋友说老挝是很原生态的国家，有很多人文的东西可以拍，我就来了。 ບັງເອີນຄັ້ງໜຶ່ງ, ເຈຍເວິນໄດ້ລອງຊີມເບຍລາວຢູ່ທ້ອງຖິ່ນ. ລົດຊາດດີເລີດ ເຮັດໃຫ້ລາວລືມບໍ່ໄດ້. 入口很麦芽的香，还有醇的味道，还有回甘的味道，很久没找这个感觉了。 ຫຼັງຈາກສອບຖາມຈຶ່ງຮູ້ວ່າ ບໍລິສັດເບຍລາວ ແລະ ລັດຖະບານລາວຮ່ວມກັນຜະລິດ ແລະ ເອົາຊື່ຂອງປະເທດຕັ້ງເປັນຊື່ເບຍ ເອີ້ນວ່າເບຍລາວ. ເບຍລາວໄດ້ຜ່ານການຄັດເລືອກທີ່ເຫັນວ່າ ລາວມີນ້ຳທີ່ຄຸນນະພາບດີ, ທັງເລືອກເຂົ້າຫອມມະລິທຳມະຊາດຊັ້ນດີໃນທ້ອງຖິ່ນ, ໃຊ້ເຕັກນິກທັນສະໄໝໃນການຜະລິດ, ເຄີຍໄດ້ຮັບການລົງຄະແນນສຽງໃຫ້ເປັນເບຍດີທີ່ສຸດໃນອາຊີ. ຈາກຜະລິດຕະພັນຄຸນນະພາບສູງດັ່ງນີ້, ແຕ່ໃນຈີນບໍ່ມີໃຜຮູ້ຈັກ. ເຈຍເວິນຈຶ່ງມີຄວາມຄິດຢາກນຳເບຍລາວເຂົ້າຂາຍໃນຈີນ. ຫຼັງຈາກເຈລະຈາ, ເຈຍເວິນໄດ້ຮັບສິດເປັນຕົວແທນຈຳໜ່າຍ, ແຕ່ກໍມີຄວາມຫຍຸ້ງຍາກໃນບາງດ້ານ. 很多中国人不了解老挝在哪个位置上，他们都不知老挝是什么国家。所以在推销老挝产品同时，要先介绍老挝。 ຢາກໃຫ້ເບຍລາວມີຊື່ສຽງ, ຕ້ອງຊອກຊ່ອງທາງທີ່ເໝາະສົມ. ເຈເວິນຈຶ່ງຄິດພໍ້ວ່າມີງານວາງສະແດງຈີນອາຊຽນ. ໃນງານດັ່ງກ່າວມີປະເທດຈີນ ແລະ ບັນດາປະເທດຂອງກຸ່ມອາຊຽນ 10 ປະເທດ ຮ່ວມກັນຈັດງານວາງສະແດງດ້ານການຄ້າສາກົນ, ເຊິ່ງຈັດຂຶ້ນທຸກປີ, ລວມທັງການຄ້າ, ລົງທຶນ, ເຕັກນິກ, ທ່ອງທ່ຽວ, ວັດທະນະທຳ ແລະ ດ້ານອື່ນໆ, ທັງເປັນທີ່ຮູ້ຈັກໃນຈີນ, ອາຊຽນ ແລະ ທົ່ວອາຊີ. ຜ່ານການພະຍາຍາມ, ເບຍລາວໄດ້ເຜີຍແຜ່ໃນຫ້ອງວາງສະແດງຂອງລາວຢູ່ງານວາງສະແດງອາຊຽນ. ພ້ອມກັນນັ້ນ, ຍ້ອນລົດຊາດ ແລະ ຄຸນນະພາບດີເລີດ, ເບຍລາວໄດ້ກາຍເປັນເບຍປະຈຳງານວາງສະແດງ. 每一届呢，我们都设有老挝的展区。那么老挝的一些有比较优势的产品，都通过博览会这个平台呢，走入到了这个中国市场。 ງານວາງສະແດງອາຊຽນໄດ້ເປີດຊ່ອງທາງສູ່ຄວາມສຳເລັດແກ່ເຈຍເວິນ. ບໍ່ດົນເບຍລາວໄດ້ຮັບຄວາມສົນໃຈໃນຕະຫຼາດປະເທດຈີນ, ຈົນຂະຫຍາຍໄປເຖິງ 10 ກວ່າແຂວງໃນຈີນ. ຍອດການຂາຍເພີ່ມຂຶ້ນທົບໜຶ່ງ, ຈົນເກີດເບຍຂາດຕະຫຼາດ. 抢疯了，但是这两个月非常之好，以前没怎么样。 ຕາມການຂະຫຍາຍຕົວຂອງທຸລະກິດ, ໂດຍເຜີຍແຜ່ປະເທດລາວໄປພ້ອມກັນ, ເຈຍເວິນກາຍເປັນເສັ້ນທາງເຊື່ອມຕໍ່ທາງດ້ານການຄ້າ ແລະ ວັດທະນະທຳຂອງລາວ-ຈີນ, ເຊິ່ງທຳອິດລາວກໍຄິດບໍ່ເຖິງ. 老挝国家的推介会就邀请我去会上发言，向中国人来推介老挝，还有很多中国的企业家也纷纷打电话向我们咨询老挝的情况怎么样，有什么投资的机会。 ຕົວນີ້ສຳຄັນ ແລະ ແມ່ນເຄື່ອງໝາຍຕົວນີ້. ລັດຖະບານລາວ ແລະ ວິສາຫະກິດໄດ້ໃຫ້ຄວາມສຳຄັນຕໍ່ເສັ້ນທາງເຊື່ອມຕໍ່ທີ່ເຈຍເວິນສ້າງຂຶ້ນ, ທັງໄດ້ສືບຕໍ່ໃຫ້ສິດເປັນຕົວແທນຈຳໜ່າຍກາເຟລາວ, ເຂົ້າສານ, ນ້ຳດື່ມ ແລະ ໂຊດາ ນຳເຂົ້າໄປຂາຍໃນປະເທດຈີນ. ຍັງມີກົງສຸນໃຫຍ່ຂອງປະເທດອື່ນໆໃນອາຊຽນກໍເຂົ້າຫາເຈຍເວິນ, ໂດຍຫວັງວ່າລາວຈະສາມາດນຳສິນຄ້າທີ່ດີຂອງປະເທດຕົນເຂົ້າຂາຍໃນປະເທດຈີນ. ຂ້າພະເຈົ້າກໍຢາກຝາກໄວ້ນຳບໍລິສັດຂອງທ່ານເຈຍເວິນນີ້ ແລະ ໝາຍເຖິງວ່າກໍໃຫ້ສືບຕໍ່ເປັນຂົວຕໍ່ໃນການໄປໂຄສະນາເນາະ ກ່ຽວກັບສິນຄ້າຂອງລາວນີ້ ວ່າການຮ່ວມມືກັບລາວນີ້. ຜ່ານການພົວພັນກັບ ສປປ ລາວ ໃນຫຼາຍປີທີ່ຜ່ານມາ, ເຈຍເວິນ ແລະ ຄົນລາວໄດ້ສ້າງມິດຕະພາບອັນແໜ້ນແຟ້ນ. ທຸກຄັ້ງທີ່ໄປລາວ ຈະຕ້ອງໄປຢ້ຽມຢາມໝູ່ເພື່ອນ ແລະ ພີ່ນ້ອງຂອງພວກເຂົາ. ປັດຈຸບັນນີ້ ເຈຍເວິນມີແຜນທີ່ໃຫຍ່ກວ່າເກົ່າ. ລັດຖະບານລາວກຳລັງມີນະໂຍບາຍເພື່ອຂະຫຍາຍສະພາບແວດລ້ອມດ້ານການລົງທຶນສ້າງທຸລະກິດ. ເຈຍເວິນຕັດສິນໃຈສ້າງທຸລະກິດທີ່ໃຫຍ່ກວ່າເກົ່າໃນລາວ. ພວກຂ້າພະເຈົ້າຈະສືບຕໍ່ເຮັດແນວໃດສ້າງສະພາບແວດລ້ອມທີ່ເອື້ອອຳນວຍໃນການດຶງດູດນັກທຸລະກິດຈາກຈີນນີ້ມາລົງທຶນຢູ່ ສປປ ລາວ. Introduce Lao and to promote the all products from Lao. Yeah, certainly. No, that would be a very interesting. Yeah, I hope more people in China can get to enjoy it. ໃນໃຈຂອງເຈຍເວິນ, ປະເທດລາວມີຄວາມໝາຍເປັນພິເສດ, ເປັນບ່ອນເລີ່ມຕົ້ນທຸລະກິດຂອງລາວ, ທັງເປັນບ່ອນຕັດສິນອະນາຄົດ. Cheers, cheers. Cheers. ລາວເຊື່ອວ່າຄົນຈີນທຸກຄົນທີ່ເຄີຍມາ ສປປ ລາວ ກໍມີຄວາມຮູ້ສຶກຄືກັນກັບລາວ, ມີຄວາມຮູ້ສຶກຜູກພັນກັບປະເທດນີ້. ໃນປີຜ່ານມາ, ລາວໄດ້ເຂົ້າເປັນສະມາຊິກ WTO ແລະ ເປັນພາຄີເສດຖະກິດອາຊຽນ. ການເປີດກວ້າງຂອງຕະຫຼາດໄດ້ເພີ່ມຂຶ້ນ, ທຶນຈາກພາຍນອກໄດ້ຫຼັ່ງໄຫຼເຂົ້າ, ພ້ອມທັງເປີດດ້ານການຄ້າເພື່ອສ້າງຄວາມທັນສະໄໝໃຫ້ແກ່ປະເທດລາວ. ອາດສະໜາ ຈັນທະລາສີ ກຳລັງອອກແບບລາຍສິ້ນລາວ. ສິ້ນແມ່ນເຄື່ອງນຸ່ງປະຈຳຊາດຂອງຄົນລາວມາແຕ່ບູຮານ. ແບບເບິ່ງຄືວ່າທຳມະດາ, ແຕ່ໃນຕົວຈິງມີຄວາມລະອຽດລະອໍຫຼາຍ. ເພື່ອໃຫ້ຜົນອອກມາມີວິຈິດງົດງາມ, ຈຶ່ງລອງທົດສອບວິທີການຕຳລາຍ ແລະ ເກັບດອກ. ອາດສະໜາໄດ້ລອງເອົາຄວາມຄິດອອກແບບສະເພາະຂອງຕົນ ປະສົມກັບລາຍສິ້ນດັ້ງເດີມ. ໜຶ່ງ ເປັນການເອົາລາຍທີ່ແບບລາຍລາວແທ້ໆເນາະ, ຖ້າວ່າບໍ່ເຂົ້າ ເຮົາກໍເຕີມແຕ່ງໃສ່, ເຕີມແຕ່ງໃສ່ວ່າ ເຮົາກໍອາດຈະແຕ້ມໃສ່ອີກວ່າ ໂອເຄ ມັນຄວນຈະປ່ຽນເປັນແບບຂອງເຮົາ. ແຕ່ລະມື້ແມ່ນມີແນວຄິດແບບໃໝ່ຫຼາຍຢ່າງ, ແຕ່ອາດສະໜາກໍຍັງບໍ່ພໍໃຈ. ຈຸດໝາຍຂອງລາວຄື ຢາກມີຮ້ານເປັນຂອງຕົນເອງ ເພື່ອແນະນຳເສື້ອຜ້າຂອງຊົນເຜົ່າອັນສວຍງາມເຫຼົ່ານີ້ໃຫ້ແກ່ສັງຄົມໄດ້ຮັບຮູ້ຫຼາຍຂຶ້ນ. ຜ່ານການສຶກສາຂໍ້ມູນທາງການຕະຫຼາດຈາກຫຼາຍໆຮ້ານຄ້າໃນນະຄອນຫຼວງວຽງຈັນ, ພົບວ່າຕະຫຼາດໃຫຍ່ແຫ່ງໜຶ່ງເປັນທີ່ໜ້າສົນໃຈຂອງອາດສະໜາ. ສຸດທ້າຍ, ລາວກໍຕັດສິນໃຈເປີດຮ້ານຢູ່ທີ່ນີ້. ຫຼັງຈາກມາເປີດເນາະ ກະຮູ້ສຶກວ່າໂອເຄ ໄດ້ຂາຍ ມີທັງຄົນລາວ ແລ້ວກະຄົນຈີນທີ່ວ່າລາງເທື່ອເພິ່ນກະຊື້ເມືອບ້ານເພິ່ນ ຈັ່ງຊີ້ນະ ເປັນຊູເວເນຍຂອງເພິ່ນປະມານນີ້. ສູນການຄ້າສາກົນຊັງຈຽງ ເປັນສູນການຄ້າທີ່ຖືກສ້າງຂຶ້ນດ້ວຍຄົນຈີນ, ເປັນຕະຫຼາດສິນຄ້າທີ່ໃຫຍ່ທີ່ສຸດໃນອາຊີຕາເວັນອອກສຽງໃຕ້ ແລະ ຈົນກາຍເປັນສູນການຄ້າທີ່ມີຊື່ສຽງໂດ່ງດັງຢູ່ ສປປ ລາວ. ສູນການຄ້າແຫ່ງນີ້ໄດ້ເປັນທີ່ດຶງດູດປະຊາຊົນ, ພໍ່ຄ້າຊາວຂາຍໃນ ສປປ ລາວ ແລະ ປະເທດອ້ອມຂ້າງ. ສູນການຄ້າແຫ່ງນີ້ໄດ້ນຳໃຊ້ຮູບແບບການຄ້າຂະໜາດໃຫຍ່, ຊຶ່ງຢູ່ຈີນແມ່ນມີປະສົບການທີ່ຊຳນານມາຫຼາຍສິບປີແລ້ວ. 商业这个东西，它是靠集中，越集中越好，对，规模越大越好，人气越旺。 ນີ້ເປັນການກັອບປີ້ໂໝດການຄ້າອີວູ ທີ່ມີຄວາມສຳເລັດຂອງພໍ່ຄ້າຊາວເຈີຈຽງຄົນໜຶ່ງ ຊື່ ລິງ ກົວຈຽງ ຊຶ່ງປັດຈຸບັນເປັນຜູ້ອຳນວຍການຂອງບໍລິສັດຊັງຈຽງຈຳກັດ. ຍຸກຕົ້ນປີ 90 ລິງ ກົວຈຽງໄດ້ມາລາວເປັນເທື່ອທຳອິດ ພ້ອມກັບທີມງານສຶກສາຂໍ້ມູນຂອງລັດຖະບານຈີນ. ເມື່ອເຫັນວ່າການຄ້າຢູ່ລາວຍັງບໍ່ຄຶກຄື້ນ, ຈຶ່ງຄິດວ່ານີ້ຄືໂອກາດທາງດ້ານການຄ້າທີ່ດີ.寫這裡的老撾的這個產品非常缺乏，各種商品相當昂貴，所以說我想把中國的商品大規模地引進到老撾來。這個呢，一呢解決了老撾的這種消費的問題，對吧？第二呢，也是帶動了我們中國跟老撾的經貿合作。 ຫຼັງຈາກການສຶກສາຂໍ້ມູນແລ້ວ, ຕິງ ກົວຈຽງ ໄດ້ຕັດສິນໃຈຢູ່ລາວ ເພື່ອສ້າງສູນການຄ້າແບບປະສົມປະສານຂຶ້ນ. ບໍ່ຕ່າງກັບທີ່ລາວຄາດໄວ້, ຫຼັງຈາກສິນຄ້າຈີນທີ່ມີລາຄາຖືກໄດ້ເຂົ້າມາລາວ, ກໍກາຍເປັນທີ່ນິຍົມທັນທີ ແລະ ສູນການຄ້າປະສົມທີ່ມີຂະໜາດລະດັບນີ້ ກໍໄດ້ຂັບເຄື່ອນພໍ່ຄ້າຊາວຂາຍທ້ອງຖິ່ນນຳອີກ. 因為中國商品進來以後也比較集中，那麼老撾商戶的話，他們也覺得是一個很好的機遇，統一在平台上面，大家呢共同經營。 ເວລາຜ່ານໄປພຽງພິບຕາ, ອາດສະໜາເປີດຮ້ານຢູ່ຊັງກຽງກໍໄດ້ 5 ປີແລ້ວ. ເວທີນີ້ສະໜອງລູກຄ້າໃຫ້ລາວຫຼາຍຮູບຫຼາຍແບບ ແລະ ຍັງເປັນການເຮັດໃຫ້ຜ້າແພທີ່ລາວອອກແບບມານີ້ມີຊື່ສຽງໂດ່ງດັງໄປໄກໄດ້. ຕໍ່ມາ, ອາດສະໜາຍັງໄດ້ເປີດຮ້ານຕົວແທນຈຳໜ່າຍຢູ່ທົ່ວປະເທດຈຳນວນຫ້າຮ້ານ. ສະບາຍດີ. ໂອ້ ງາມ. ຜ່ານການຂະຫຍາຍຕົວມາເປັນເວລາ 10 ກວ່າປີ, ມື້ນີ້ສູນການຄ້າຊັງກຽງໄດ້ກາຍເປັນເວທີເຊື່ອມຕໍ່ລະຫວ່າງລາວ, ຈີນ, ໄທ ແລະ ປະເທດອາຊີຕາເວັນອອກສຽງໃຕ້ອື່ນໆນຳອີກ, ເພີ່ມຄວາມສະດວກໃຫ້ສິນຄ້າຈີນເຂົ້າສູ່ອາຊີຕາເວັນອອກສຽງໃຕ້ໄດ້ຫຼາຍຂຶ້ນ. ພ້ອມກັນນີ້, ການນຳເອົາຮູບແບບການຄ້າຂາຍຂອງຄົນຈີນເຂົ້າມານຳໃຊ້ຢູ່ລາວ ຍັງເປັນການເປີດໂສມໜ້າອັນໃໝ່ໃນດ້ານການຄ້າລາວນຳອີກ. 中國的商品的話，要進入東南亞的市場，這老撾是一個最好的一個平台，所以我們會利用這個平台，不斷地提升整個老撾的東南亞地區的一種戰略地位。 三江購物中心，它是一個多功能的購物綜合體。這是我們一期工程。 ປັດຈຸບັນນີ້, ຕິງ ກົວຈຽງ ໄດ້ເລີ່ມສຸມໃສ່ແຜນການໃໝ່ອັນໃຫຍ່ຂອງລາວ. ລາວເຫັນວ່າປັດຈຸບັນ ສິນຄ້າລະດັບຕ່ຳທີ່ມີລາຄາຖືກ ບໍ່ສາມາດຕອບສະໜອງຄວາມຕ້ອງການຂອງຄົນລາວຈຳນວນຫຼາຍອີກແລ້ວ. ຄົນລາວຍັງມີຄວາມຮຽກຮ້ອງຕ້ອງການສູງດ້ານສະພາບແວດລ້ອມໃນການຊອກຊື້ສິນຄ້າ. ເພື່ອຍົກລະດັບຄຸນນະພາບ, ຕິງ ກົວຈຽງ ຈຶ່ງໄດ້ຕັດສິນໃຈຍົກລະດັບສູນການຄ້ານີ້ດ້ວຍການສ້າງຕຶກໄລຍະທີ 2, ນັ້ນກໍຄືສູນການຄ້າຊັງກຽງຂຶ້ນໃໝ່. ໂຄງການນີ້ອອກແບບຂະໜາດຕຶກທີ່ມີເນື້ອທີ່ 70,000 ຕາແມັດ. ຫຼັງຈາກສ້າງສຳເລັດ, ຈະກາຍເປັນສູນການຄ້າປະສົມທີ່ໃຫຍ່ທີ່ສຸດຂອງລາວ. ແຜນການນີ້ແມ່ນເຕັມໄປດ້ວຍຄວາມທ້າທາຍ, ແຕ່ສຳລັບພໍ່ຄ້າຊາວຂາຍເດີມໃນຊັງກຽງແລ້ວ, ນີ້ກໍເປັນການຍົກລະດັບເທື່ອໜຶ່ງຂອງພວກເຂົາ. ຜະລິດຕະພັນເຮົາກະພະຍາຍາມແບບປ່ຽນຄຸນນະພາບເຮົາໃຫ້ມັນດີຂຶ້ນ ແລະ ອີກຢ່າງລູກຄ້າຂອງເຮົາມັນກະເລີ່ມທີ່ຈະແບບວ່າຮູ້ຫຼາຍແລ້ວ. ກຸ່ມເປົ້າໝາຍຕໍ່ໄປກໍຄືຄົນຈີນ, ແຕ່ວ່າກໍມີແຜນທົ່ວໂລກຄືກັນ. ຫຼັງຈາກສູນການຄ້າໃໝ່ສ້າງສຳເລັດ, ຈະຍົກລະດັບພາບລວມຄຸນນະພາບສິນຄ້າຈີນໃນຄວາມຄິດຂອງຄົນໃນທ້ອງຖິ່ນ ແລະ ເປັນການເປີດປະຕູສູ່ຕະຫຼາດໃຫຍ່ຂອງຈີນ ໃຫ້ກັບພໍ່ຄ້າຊາວຂາຍລາວນຳອີກ. ຈີນກຳລັງກາຍເປັນຄູ່ຄ້າລາຍໃຫຍ່ທີ່ສຸດຂອງ ສປປ ລາວ. ໃນຍຸກການຮ່ວມມືທີ່ຕ່າງຝ່າຍຕ່າງມີຜົນປະໂຫຍດ, ບໍ່ວ່າຈະເປັນຕິງ ກົວຈຽງ ຫຼື ພໍ່ຄ້າອາດສະໜາ, ສຳລັບສູນການຄ້າໃໝ່ທີ່ກຳລັງກໍ່ສ້າງ, ທຸກຄົນແມ່ນລໍຄອຍຢ່າງມີຄວາມຫວັງ. ຫູຈຽນ ເປັນໜຶ່ງໃນພະນັກງານຂອງບໍລິສັດຊັງກຽງ. ໃນຊຸມປີຜ່ານມານີ້, ຈາກການພັດທະນາຢ່າງກະໂດດຂັ້ນຂອງເສດຖະກິດ ແລະ ສັງຄົມລາວ, ເຮັດໃຫ້ມີຄົນຕ່າງປະເທດຈຳນວນຫຼາຍເຂົ້າມາລາວ ເພື່ອຊອກຫາໂອກາດໃນການເຮັດທຸລະກິດ ແລະ ຄວາມຮັກຂ້າມຊາດກໍແມ່ນໜຶ່ງໃນຄວາມງົດງາມຂອງວັດທະນະທຳປະເທດນີ້. ເຖິງວ່າເວລາຈະຜ່ານໄປຫຼາຍປີກໍຕາມ, ຫູຈຽນ ຍັງຈົດຈຳພາບຂອງບົວສະໄໝ ເມື່ອຄັ້ງທີ່ພົບກັນຄັ້ງທຳອິດໄດ້ຢ່າງດີ. ເວລານັ້ນເອງເຮັດໃຫ້ຫົວໃຈຂອງລາວເຕັ້ນແຮງເປັນພິເສດ. 第一眼的感覺，感覺她的氣質特別好，這個可能就是一種相互的一種吸引力吧。一看我就特別的心動。 ຄືກັນລະ. ຫຼັງຈາກມື້ນັ້ນມາ, ຊາຍໜຸ່ມຄົນນີ້ກໍໄດ້ເລີ່ມຈີບຜູ້ສາວທີ່ຕົນພົບຮັກຄັ້ງທຳອິດຜູ້ນີ້ດ້ວຍຄວາມຕັ້ງໃຈ. ໃຜກໍຄິດບໍ່ເຖິງ, ຄວາມຮັກນີ້ໄດ້ກາຍເປັນຄວາມຮັກມາລາທອນໄປແລ້ວ, ເໝືອນດັ່ງພິບຕາດຽວ, ແຕ່ກໍໄດ້ 7 ປີແລ້ວ.因为两个国家嘛，可能他还是有一些顾虑，刚开始还是不太接受我的。 ສະບາຍດີພໍ່. ສະບາຍດີ. ຫູຈຽນ ຮູ້ສຶກໄດ້ເຖິງຄວາມກັງວົນຂອງບົວສະໄໝ ແລະ ກໍເຂົ້າໃຈເຖິງຮີດຄອງປະເພນີຂອງຜູ້ຍິງລາວຕໍ່ຄວາມຮັກ ແລະ ການແຕ່ງງານ. ຕາມຮີດຄອງຂອງລາວແລ້ວ, ຫຼັງຈາກແຕ່ງງານ, ຝ່າຍຊາຍຕ້ອງຍ້າຍໄປຢູ່ເຮືອນຂອງຝ່າຍຍິງ. ບໍ່ວ່າຈະເປັນຮີດຄອງປະເພນີ ຫຼື ຄວາມແຕກຕ່າງດ້ານວັດທະນະທຳ, ທັງໝົດນີ້ເປັນບັນຫາບໍ່ໜ້ອຍສຳລັບພວກເຂົາ ແລະ ຄອບຄົວຂອງພວກເຂົາ. ກ່ອນຈະແຕ່ງງານກັບຄົນຕ່າງປະເທດ, ຂ້ອຍມີຄວາມກັງວົນໃຈ ແລະ ຢ້ານຫຼາຍ, ເນື່ອງຈາກວ່າຮີດຄອງປະເພນີ ແລະ ການດຳລົງຊີວິດຂ້ອນຂ້າງທີ່ຈະແຕກຕ່າງກັນ, ເຊິ່ງຈຸດນີ້ເຮັດໃຫ້ຂ້ອຍແບບກັງວົນ ແລະ ເປັນຫ່ວງວ່າທາງຄອບຄົວຂອງເຮົາເອງ ກໍຄືພໍ່ແມ່ ກະຢ້ານຮັບບໍ່ໄດ້ ຢ້ານເຂົ້າກັນບໍ່ໄດ້. ຫຼາຍຄົນກໍໄດ້ແນະນຳໃຫ້ຫູຈຽນລົ້ມເລີກຄວາມຄິດ, ແຕ່ໃຈຂອງລາວແນວໃດກໍບໍ່ຍອມ. ເວລາຜ່ານໄປຫຼາຍປີ, ພໍ່ແມ່ຂອງບົວສະໄໝກໍໄດ້ຮູ້ເຖິງຄວາມດີຂອງຊາຍໜຸ່ມຈີນ. ສຸດທ້າຍ, ຈິດໃຈຂອງຍິງໜຸ່ມຜູ້ນີ້ກໍໄດ້ສຳຜັດເຖິງຄວາມຮັກອັນແທ້ຈິງເທົ່ານີ້. ທັງສອງກໍເຄົາລົບການຕັດສິນໃຈເຊິ່ງກັນແລະກັນ. ໂຕໃດທີ່ສາມາດເຮັດນຳກັນໄດ້, ເຮັດເພື່ອກັນໄດ້, ພວກເຮົາກໍປັບເຂົ້າຫາກັນ. ເຊັ່ນວ່າ ຜົວບໍ່ມັກກິນໂຕໃດ ກໍຜົວບໍ່ມັກກິນໂຕໃດ, ເມຍບໍ່ມັກກິນໂຕໃດ ກໍພະຍາຍາມກິນໃຫ້ມັນໄດ້, ກິນໃຫ້ມັນຄືກັນ. ໄດ້ມີໂອກາດໄປຢ້ຽມຢາມຄອບຄົວຂອງຝ່າຍຜົວຢູ່ທີ່ປະເທດຈີນ. ທາງຍາດຕິພີ່ນ້ອງຂອງເພິ່ນ, ເພິ່ນໄດ້ຕ້ອນຮັບ ແລະ ເບິ່ງແຍງດີຫຼາຍ. ຮູ້ສຶກອົບອຸ່ນຄືຢູ່ກັບພໍ່ແມ່ຂອງຕົນເອງ. 跟他两个人之间基本没有秘密，就是说有什么都说什么，都不会互相隐瞒。他喜欢我的估计就是踏实、稳重、顾家吧，然后还有就是诚实吧。 ຍ້ອນມີຄວາມເຂົ້າໃຈເຊິ່ງກັນແລະກັນແນວນີ້, ຄູ່ບ່າວສາວຄູ່ນີ້ຈຶ່ງໄດ້ຕົກລົງປົງໃຈສ້າງຄອບຄົວໃໝ່ຂ້າມຊາດຂຶ້ນ. ວັນເວລາຜ່ານໄປຢ່າງມີຄວາມສຸກ. ບໍ່ດົນ, ລູກສາວຜູ້ໜ້າຮັກ ເໝີຍຢູ່ ກໍໄດ້ເກີດມາ. ຫູຈຽນກັບບົວສະໄໝກໍບໍ່ຕ່າງຫຍັງກັບພໍ່ແມ່ຄູ່ອື່ນໆ. ພວກເຂົາຮັກລູກສາວ ແລະ ຢາກໃຫ້ທຸກສິ່ງທີ່ດີທີ່ສຸດກັບລູກສາວຂອງພວກເຂົາ. ພຽງພິບຕາ, ເໝີຍຢູ່ໃກ້ຮອດປີໜຶ່ງແລ້ວ. ບັນຫາໃໝ່ໄດ້ມາຢາມຄອບຄົວອັນພິເສດນີ້. 现在他马上要学说话了嘛，我中国方面的家庭里面担忧就是说，如果一直在这面，等他会说话以后回到中国，连一句中国话都不会说。 ເຖິງແມ່ນວ່າຄອບຄົວຂ້າມຊາດຄອບຄົວນີ້ຍັງຕ້ອງໄດ້ພົບບັນຫາອີກຫຼາຍບັນຫາກໍຕາມ, ແຕ່ຫູຈຽນກັບບົວສະໄໝເຊື່ອວ່າການໄວ້ວາງໃຈ ແລະ ໃຫ້ອະໄພເຊິ່ງກັນແລະກັນຂອງພວກເຂົາ ແມ່ນຈະຊ່ວຍແກ້ໄຂທຸກບັນຫາທີ່ພວກເຂົາຈະພົບໃນຊີວິດຂອງພວກເຂົາ. ມື້ນີ້ເປັນວັນເກີດຄົບຮອບ 1 ປີຂອງເໝີຍຢູ່. ຢູ່ເຮືອນໄດ້ເຊີນໝູ່ຮັກເພື່ອນແພງມາຫຼາຍຄົນ. ຕາມຮີດຄອງຂອງລາວແລ້ວ, ຜູ້ໃຫຍ່ຈະຕ້ອງສູ່ຂວັນໃຫ້ລູກດ້ວຍຝ້າຍຜູກແຂນສີຂາວ, ພ້ອມທັງມີການອວຍໄຊໃຫ້ພອນໄປພ້ອມໆກັນ. ຫູຈຽນຮູ້ດີວ່າ ໃນຝ້າຍຜູກແຂນສີຂາວງາມນີ້ ແມ່ນເຕັມໄປດ້ວຍພອນທີ່ຜູ້ໃຫຍ່ໃຫ້ກັບເໝີຍຢູ່ ແລະ ກໍຍັງມີການຕ້ອນຮັບ ແລະ ຄວາມຫວັງທີ່ມີຕໍ່ລາວ. ອີງຕາມຮີດຄອງຂອງຈີນແລ້ວ, ຫູຈຽນກໍແມ່ນໄດ້ກຽມຂອງຂວັນຄົບຮອບວັນເກີດ 1 ປີໃຫ້ລູກຄືກັນ. ຄວາມໄຮ້ດຽງສາຂອງລູກສາວເຮັດໃຫ້ຫູຈຽນຮູ້ສຶກມີຄວາມສຸກຫຼາຍ. ສຳລັບລາວແລ້ວ, ທີ່ນີ້ບໍ່ເປັນບ້ານເພິ່ນເມືອງທ່ານອີກຕໍ່ໄປແລ້ວ. ຊີວິດຂອງລາວໄດ້ຢັ່ງຮາກຢູ່ລາວແລ້ວ. ນີ້ແມ່ນເຮືອນຫຼັງທີສອງຂອງລາວ. ເມື່ອຍ່າງໄປຕາມທາງໃນວຽງຈັນແລ້ວ, ປົກກະຕິຈະມັກພົບເຫັນຄົນລາວທີ່ເວົ້າພາສາຈີນໄດ້. ການຮຽນພາສາຈີນໄດ້ກາຍເປັນຄວາມນິຍົມໃໝ່ຂອງຄົນລາວ, ໂດຍສະເພາະໃນກຸ່ມໄວໜຸ່ມ. ພາສາຈີນໄດ້ຖືກເບິ່ງເປັນພາສາແຫ່ງອະນາຄົດ. ຈາງປາຍຍື ເປັນນັກສຶກສາປີ 2 ຂອງຄະນະພາສາຈີນ ຂອງມະຫາວິທະຍາໄລແຫ່ງຊາດ. ພາສາຈີນຂອງລາວ ຖ້າທຽບກັບເພື່ອນຮ່ວມຫ້ອງແລ້ວ ແມ່ນຖືວ່າເວົ້າໄດ້ດີຫຼາຍແລ້ວ. ແຕ່ໃນແຕ່ລະມື້ ລາວກໍຍັງແບ່ງເວລາມາຮຽນພາສາຈີນບໍ່ໜ້ອຍ. 因为我觉得中文的历史很美丽，还有越学中文越很感兴趣的。 同学们好，请坐。 谢谢老师。 ຫຼາຍຄົນກໍບໍ່ຕ່າງຫຍັງກັບຈາງປາຍຍື ຈະໃຫ້ຄວາມສຳຄັນຕໍ່ການຮຽນພາສາຈີນຫຼາຍ. ໃນຄວາມຄິດຂອງພວກເຂົາແລ້ວ, ການຮຽນຮູ້ພາສາຈີນນີ້ ກໍເທົ່າກັບການສ້າງໂອກາດໃຫ້ກັບຕົນເອງໃນອະນາຄົດໃຫ້ຫຼາຍຂຶ້ນ. 下面我想请一位同学啊，我们总共学习了27个礼拜。 ນັກສຶກສາຂອງພວກເຮົາມີຄວາມສົນໃຈ ຢາກຮຽນຮູ້ກ່ຽວກັບພາສາຈີນຫຼາຍຂຶ້ນ ເພື່ອຈະໄດ້ໄປສະໝັກວຽກຢູ່ຕາມບໍລິສັດ. ສົມສະໜຸກ ດາລາວົງ ໃນຖານະຜູ້ຮັບຜິດຊອບພາກວິຊາພາສາຈີນມາເປັນເວລາຫຼາຍປີ ເຮັດໃຫ້ລາວຮູ້ສຶກເຖິງຄວາມປ່ຽນແປງທາງດ້ານຄວາມນິຍົມໃນການຮຽນພາສາຈີນໃນພາກວິຊານີ້. ເລີ່ມຈາກມີອາຈານພຽງສາມຄົນ ແລະ ນັກຮຽນ 10 ຄົນ ໄດ້ພັດທະນາມາຮອດມື້ນີ້ເຖິງແປດຫ້ອງຮຽນ ແລະ ມີນັກຮຽນເຖິງ 220 ຄົນ. ພາກວິຊາພາສາຈີນກາຍເປັນວິຊາຮຽນທີ່ນັກສຶກສາສົນໃຈລົງທະບຽນຮຽນຫຼາຍຂຶ້ນ. ສົມສະໜຸກເຊື່ອວ່າ ການນິຍົມຮຽນພາສາຈີນນີ້ຍັງຈະສືບຕໍ່ຂະຫຍາຍໄປໜ້າເລື້ອຍໆ ຍ້ອນນັກສຶກສາທີ່ມາຮຽນພາສາຈີນນັບມື້ນັບເພີ່ມຂຶ້ນ ໂດຍຜ່ານການຮຽກຮ້ອງຈາກມະຫາວິທະຍາໄລແຫ່ງຊາດລາວ, ຫ້ອງການໂຄສະນາພາສາຈີນແຫ່ງ ສປ ຈີນ ຈຶ່ງໄດ້ເລີ່ມສົ່ງອາຈານສອນພາສາຈີນມາສອນປະຈຳຢູ່ທີ່ມະຫາວິທະຍາໄລແຫ່ງຊາດລາວເປັນໄລຍະໆ. ເວລານີ້ ຈາງປາຍຍື ກຳລັງນັ່ງຝຶກຂຽນພາສາຈີນຢູ່ໃນຫ້ອງຮຽນທີ່ອາຈານເຢກຳລັງສອນຢູ່. ພາສາຈີນມີປະຫວັດຄວາມເປັນມາເປັນເວລາເຖິງ 5000 ປີ. ສຳລັບຜູ້ທີ່ກຳລັງໄດ້ສຳຜັດແລ້ວ ບໍ່ຕ່າງຫຍັງກັບເບິ່ງປຶ້ມໜັງສືທຳເລີຍ. ແຕ່ນັກຮຽນແມ່ນມີຄວາມສົນໃຈເປັນພິເສດ, ຂີດເປັນເສັ້ນ, ອ່ານເປັນຈັງຫວະ, ໃຊ້ມືສະແດງ. ອາຈານເຢມັກຈະມີວິທີເຮັດໃຫ້ພາສາຈີນທີ່ຍາກນີ້ກາຍເປັນສິ່ງທີ່ມີຊີວິດຊີວາ ແລະ ໜ້າສົນໃຈ. 就是有时候老师就把汉字变成一个故事说给我们听，我们听的时候就是感到很兴趣，然后就记得了这个是怎么出来的。 三和十。 ບໍ່ວ່າຈະຢູ່ໃນຫ້ອງຮຽນ ຫຼື ຢູ່ຫໍພັກ, ການນິຍົມຮຽນພາສາຈີນກຳລັງມີບົດບາດສູງ ແລະ ເຂົ້າຫາທຸກຄົນ. ໃນຂອບໜັງສືທີ່ເປັນຮູບສີ່ຫຼ່ຽມນ້ອຍໆນີ້ ລຽງລາຍໄປດ້ວຍໝາກຫົວໃຈອັນໜຸ່ມແໜ້ນ, ມຸ່ງຫວັງໄປສູ່ອະນາຄົດອັນສົດໃສ. 将来呢，我想当导游员。现在中国人来老挝特别多，我想用我的汉语去跟他们解释我们老挝的历史。 饭店快到了吗？快了，从前面那个出口出去。 ນອກຈາກມະຫາວິທະຍາໄລແຫ່ງຊາດແລ້ວ, ຢູ່ລາວຍັງມີໂຮງຮຽນ ແລະ ສູນຝຶກອົບຮົມພາສາຈີນອີກຫຼາຍໆຮູບແບບ. ຢູ່ຈີນ, ນັກສຶກສາທີ່ຮຽນພາສາລາວກໍນັບມື້ນັບເພີ່ມຂຶ້ນຄືກັນ. ໄວໜຸ່ມທີ່ຮູ້ພາສາຂອງທັງສອງປະເທດ, ຮູ້ຈັກວັດທະນະທຳ, ຮີດຄອງປະເພນີຂອງກັນແລະກັນ ແມ່ນນັບມື້ນັບເພີ່ມຂຶ້ນຢ່າງໄວວາ. ພວກເຂົາເຫຼົ່ານີ້ບໍ່ຕ່າງຫຍັງກັບບັນພະບຸລຸດຂອງຕົນໃນສະໄໝນັ້ນ. ພວກເຂົາຈະກາຍເປັນຜູ້ສືບທອດມິດຕະພາບລາວ-ຈີນ, ເປັນຂົວເຊື່ອມຕໍ່ອັນແໜ້ນໜາໃຫ້ກັບການຮ່ວມມືລະຫວ່າງສອງປະເທດລາວ-ຈີນ. ໃນຈຸດເລີ່ມຕົ້ນອັນໃໝ່ອ່ຽມນີ້, ເສັ້ນທາງແຫ່ງຄວາມສຸກທີ່ເຊື່ອມຕໍ່ລະຫວ່າງລາວ-ຈີນ ກຳລັງສືບຕໍ່ເສີມຂະຫຍາຍໄປສູ່ອະນາຄົດ. 今天上午，中老铁路磨丁至万象铁路项目在老挝首都万象举行奠基仪式。泛亚铁路网中线建设迈出重要一步。5年后，昆明到万象可实现朝发夕至，中国人坐火车到东南亚将成为现实。 双方各领域之间的合作将是全方位的、多层次的，而这个发展呢，将给两国人民带来实实在在的利益。 ປະຫວັດສາດການພົວພັນລະຫວ່າງສອງປະເທດລາວ ແລະ ຈີນຫົວນີ້ ຈະມີຊີວິດຊີວາຂຶ້ນ ໂດຍຜ່ານປະຫວັດຂອງຄົນທຳມະດາສາມັນເຫຼົ່ານີ້. 希望这片古茶树能够世世代代地传承下去。 ແຟຊັ່ນລາວເນາະ ໃຫ້ຄົນຈີນໄດ້ນຸ່ງໃສ່ນະ. ທ່ຽວຊົມວັດທະນະທຳ ຮີດຄອງປະເພນີອັນດີງາມຂອງຄົນລາວ, ມາກິນອາຫານແຊບໆຂອງຄົນລາວ. 55 ປີຜ່ານມາ, ວັດທະນະທຳໄດ້ມີການແລກປ່ຽນ, ຄວາມຮັກໄດ້ມີການສະທ້ອນ, ມິດຕະພາບໄດ້ເກີດຂຶ້ນໃນຜືນແຜ່ນດິນແຫ່ງຄວາມຫວັງນີ້. ແບບໄມ້ຄ້ຳກ້ວຍ, ກ້ວຍຄ້ຳໄມ້ ແມ່ນອັນນັ້ນມື້ນັບເພີ່ມທະວີຂຶ້ນ. 祝愿中老友谊万古长青。 ຂ້າພະເຈົ້າ ຂໍອວຍພອນໃຫ້ມິດຕະພາບ ແລະ ການຮ່ວມມືລະຫວ່າງສອງປະເທດຂອງພວກເຮົາ ຈົ່ງໝັ້ນຄົງທະນົງແກ່ນ. ໃຫ້ສອງປະເທດອຸດົມສົມບູນ, ປະຊາຊົນຈະມີຄວາມຜາສຸກ. ມື້ນີ້ ບໍ່ວ່າຈະເປັນຄົນລາວ ຫຼື ຄົນຈີນ ຕ່າງກໍພາກັນວາດເສັ້ນທາງແຫ່ງອະນາຄົດອັນງົດງາມນີ້ ໂດຍເດີນໄປພ້ອມກັບປະຫວັດສາດແລ້ວ, ສອງປະເທດເຮົາຈະຈັບມືກັນສ້າງອະນາຄົດອັນຈະເລີນຮຸ່ງເຮືອງໄປພ້ອມໆກັນ.